ສະບາຍດີພີ່ນ້ອງ ສະບາຍດີ FC ທີ່ຮັກແພງກັນເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ. ສະບາຍດີຍາມແລງໆເດີພີ່ນ້ອງເນາະ ພົບພໍ້ກັນກັບຊ່ອງນ້ອງມິນິຄືເກົ່າຄືເດີມພີ່ນ້ອງເອີຍ. ເປີດພາບບັນຍາກາດມາຍາມແລງ ຢູ່ຖຽງນາບ່າວດາວພີ່ນ້ອງເນາະ. ມາຖຽງບ່າວດາວພີ່ນ້ອງເອີຍ. ປົດໝວກອອກຊະກ່ອນ. ສະບາຍດີ ສະບາຍດີບ່າວດາວ. ສະບາຍດີພີ່ນ້ອງ. ໂດຍ ສະບາຍດີປ້າ. ສະບາຍດີ ສະບາຍດີ ສະບາຍດີ. ມາຮອດແຕ່ເຫິງເຕີບແລ້ວ ເຈົ້າປ່ຽນເອງໄດ້ຢູ່. ໄດ້ ມາຮອດເຕີບແລ້ວ. ມັນກະລົດກະໂພດກະໂພ. ລົດກະຂີ້ຊ່ວຍແຮງ. ເອີ ທາງມີແຕ່ຫົວ ມີແຕ່ຫົວ. ຫົວນັ້ນລໍ້ໜ້າຫຼືລໍ້ຫຼັງ? ສ່ວນຫຼາຍມີແຕ່ຫຼັງຢ່າງດຽວ. ຊ່ວງນີ້ມີແຕ່ຫົວຫຼັງໂລດ ຫົວ. ເອີ ສ່ວນນັ້ນກໍໄປອັນປາກຊ່ອງ ໂສ້ຂາດ ເສຍ 500. ເອີ ມາກໍແລ້ວຫົວ. ໂອ້ຍ ປ່ຽນໃໝ່ເລີຍບໍ່ ຕອນເສຍ 500 500 ອັນປ່ຽນສະເຕີນະ? ແມ່ນ ປ່ຽນໃໝ່. ເບິດທັງສະເຕີທັງໂສ້ ກັນນັ້ນເດ້. ໂອ້ຍ ມາແຕ່ຮ້ານສີຂຽວບໍ່? ແມ່ນ. ຫຼັງຈາກພໍ້ກັນຢູ່ໃນຮ້ານຊ່າງນະ ກໍມາສົ່ງແມ່ລອຍ ກໍລ້ຽວຂຶ້ນປາກຊ່ອງເອົາເຄື່ອງໃຫ້ເພິ່ນແດ່ ແລ້ວກໍຊື້ຢາມາສັກໃຫ້ໝູແດ່. ລົງໄປໄດ້ຄອກນ້ອຍເຮັດໃໝ່ນະ. ຍັງບໍ່ທັນໄດ້ເຮັດແລ້ວຊ່ຳໃດ ໂຕເຮັດໃໝ່ນະ. ໂຕໄປຍັງບໍ່ຄືເຈື່ອນຕູ້ເຢັນ ອືອອກເບິດແລ້ວ ຊູ ຄືເບິ່ງແດ່. ຕູ້ເຢັນຄືໄຂ່ ຂອງເຕັມບໍ່ແມ່ນຫຍັງ. ເຮົາ ຈຸເຮົານະ ຈົນໄດ້ເອົາອັນນັ້ນດູນໄວ້ເດ້ ເອົາອີ່ຫຍັງຕັ້ງໄວ້ ເອົາອັນກະຕິກບໍ່ ຄືອີ່ຫຍັງຊິໜັກໆແດ່ນະ ເຮົາໃສ່ອີ່ຫຍັງທາງໃນມັນນະ ມັນຕັ້ງໜູນໄວ້ ໃສ່ແລ້ວມັນໄຂ່. ແມ່ນໆ ປະ ແຜ່ບ້ານຕົວເອງເນາະ ບ້ານໃຫຍ່ເຂົາຈະແຜ່ໃຫ້ເນາະ. ໂດຍ ເຮົາກໍຊິແຜ່ເອງນີ້. ໂດຍ ໂດຍ ໂດຍ. ເຮົາບ້ານນ້ອຍນີ້ກໍໄດ້. ໄດ້ມື້ແລ້ວບໍ່ປະ? ຊິສັງຄະທານນຳເພິ່ນບໍ່? ສັງຄະທານ. ອໍ ຕອນທ່ຽງ ຕອນເພນ. ເຮັດສັງຄະທານເພນເນາະ. ໂດຍ ໂດຍ ໂດຍ. ມັນຍາກຕົວວ່າຫຼວງພໍ່ເພິ່ນຫຍຸ້ງນະເດ້ ມັນກໍເລີຍຈັກຊິເອົາມື້ໃດດີ ຕ້ອງນັດກັນ ແບບວ່າຕ້ອງຄຸຍກັບຫຼວງພີ່ຢ່າງລະອຽດ ຫາມື້ຫາວັນຄັກແນ່ໃດ. ແມ່ນ ເພາະວ່າຫຼວງພີ່ເພິ່ນ ງານຫຼາຍ ບໍ່ວ່າງ. ເອີ ມັນບ້ານແຖວນີ້ນະພີ່ນ້ອງ ມັນບ້ານທີ່ກັນ ແລ້ວກໍສັດທາເພິ່ນກໍກວມກັນເດ້. ກໍຄືຖ້າມີວຽກມີງານເພິ່ນກໍຮອດກໍເຖິງກັນເນາະ. ມີວຽກມີງານເພິ່ນກໍຕ້ອງໄປລວມກັນ. ແມ່ນ ເພິ່ນກໍມາມົນເອົາຫັ້ນເດ້ ບັດນີ້ງານພັດຫຼາຍບັດນີ້. ຜູ້ໃຫຍ່ເດ້ ພະຜູ້ໃຫຍ່ເພິ່ນພັດ ນັ້ນນະ ເພິ່ນເອີ້ນວ່າຈັ່ງໃດ ພະເສຍຊີວິດ ເພິ່ນເອີ້ນວ່າແນວໃດ? ພະອັນຫຍັງ ມໍລະນະພາບບໍ່? ພະມໍລະນະພາບ ເພິ່ນເອີ້ນວ່າຫຍັງນີ້ແຫຼະ. ຢູ່ໃສບ່າວດາວ? ຢູ່ຫ້ວຍມ່ວງ. ໂອ້ ພັດເພິ່ນເປັນຜູ້ໃຫຍ່. ແມ່ນ ເພິ່ນເປັນຜູ້ໃຫຍ່ຢູ່ໃນ ເຂດນີ້ເພິ່ນຄຸມວ່າຊັ້ນຊະເນາະ. ເອີ ແລ້ວບາດນີ້ກໍແຖວເຂດນີ້ເພິ່ນກໍເລີຍບໍ່ວ່າງ ມັນຕ້ອງໄປເຜົາໄປລວມກັນແລ້ວເນາະ. ເອີ ແມ່ນນັ້ນແຫຼະ ບາດນີ້ກໍຕ້ອງລໍອັນ ເພິ່ນຊາປະນະກິດກ່ອນ. ແມ່ນ ແລ້ວ ແລ້ວກໍຈັ່ງວ່າກັນອີກ. ເພິ່ນປົງ ກໍຄືເພິ່ນຊິແລ້ວຕອນລົງມື້ວັນທີນັ້ນ ວັນທີ 2 ເນາະ ຕື່ນເຊົ້າມາເພິ່ນກໍຕ້ອງທຳພິທີອີກເດ້ເນາະ. ແມ່ນໆ ເຂົາເຈົ້າ ແມ່ນໆ ເຮັດບຸນທຳບຸນໃຫ້ເພິ່ນ. ເພື່ອຫຍັງກໍຄ່ຳ ປະມານວ່າຕອນວັນທີ 3 ຕອນແລງວັນທີ 3 ເຮົາກໍຊິໄດ້ໄປເລາະມົນພະ ແຕ່ລະບ້ານ ແຕ່ລະບ້ານ. ວັນທີ 4 ຕອນໃກ້ຊິເພນ ເຮົາກໍໄປເອົາເພິ່ນ. ແມ່ນ 10 ໂມງ 11 ໂມງເນາະ. ແມ່ນ. ເຮົາກໍເລີ່ມທະຍອຍໄປເອົາເພິ່ນພີ່ນ້ອງເອີຍ. ເຮົາກໍຕ້ອງໄປບອກຍາດພີ່ນ້ອງ ແລ້ວມາຊ່ອຍກັນອັນນີ້. ແມ່ນນັ້ນແຫຼະພີ່ນ້ອງເອີຍ. ແລ້ວໄປຊະ ເອີ ມັນ ພໍດີມີພີ່ໃຈດີພີ່ນ້ອງເອີຍເນາະ ທາງຈັງຫວັດຮ້ອຍເອັດພີ່ນ້ອງເອີຍ ເພິ່ນຝາກມາຊ່ວຍທຳບຸນນຳພໍ່ບ່າວດາວ. ສາທຸບຸນນຳເດີ ຈັ່ງໃດກະ ຈັ່ງໃດກະສາທຸບຸນນຳເພິ່ນຫຼາຍໆເນາະ. ຄົນແຫຼະທີ່ຝາກເຂົ້າມາເນາະ. ໂດຍ. ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ລ່ຳລວຍເງິນທອງຫັ້ນແຫຼະທີ່ຊ່ອຍເຫຼືອ. ໂດຍ. ຝາກກັນເຂົ້າມາ ຖືວ່າຜ່ານໄປ ມັນຜ່ານໄປໄດ້. ໂດຍ. ມັນກະ ຄັນບໍ່ມີພີ່ນ້ອງກໍ ໂອ້ຍ ມາບໍ່ຮອດຈຸດນີ້ດອກ. ໂດຍເນາະ ເພິ່ນກໍຝາກມາ 600 ບາດບ່າວດາວ. ເມື່ອກ່ອນພີ່ຜູ້ນີ້ເພິ່ນກໍເຄີຍຝາກໃຫ້ປ້ານຸ້ຍ. ໂດຍ. ສາທຸບຸນນຳ ສາທຸບຸນນຳເດີເນາະ ເດີ. ຫ້ຮຸ່ງເຮືອງ ຢູ່ດີມີແຮງ ລ່ຳລວຍເງິນທອງເດີ ໝານ ໆ ໂຊກໝານລ່ຳລວຍ ຄ້າຂາຍອັນໃດກໍຂໍໃຫ້ຈະເລີນຮຸ່ງເຮືອງເນາະ ບ່າວດາວເນາະ. ແມ່ນ ໆ ທານມື້ເຊົ້າຂໍໃຫ້ໄຫຼເຂົ້າມື້ແລງ ໃຫ້ຢູ່ດີມີແຮງເນາະ. ໂອ້ຍ ພີ່ນ້ອງເອີຍ ໃຜກໍໄດ້ຫຍຸ້ງຍາກ ບ່າວດາວເອີຍ ມື້ອັນນັ້ນກໍຮອດບໍ່ໄດ້ອອກມາ ຈັ່ງວ່າ ໂອ້ຍ ມັນ ປັບກັນອີ່ຫຼີເນາະ. ມາເປັນຕອນຫຍຸ້ງ ໃຜກໍຫຍຸ້ງ ໃຜກໍຫຍຸ້ງ ບັດນີ້ບໍ່ມາ ຈັກຊິເຮັດແນວໃດເນາະ ໃຜກໍເນາະ. ແມ່ນ ຫຍຸ້ງອີ່ຫຼີໃດ ບາດນີ້ພໍຜ່ານມາບັດຍາພໍ່ກໍ ຫຼືວ່າຫຼວງພະເພິ່ນກໍຫຍຸ້ງອີກບາດ. ແມ່ນ ອ້າວ ກໍວ່າຢາກໃຫ້ແລ້ວໄວໆ ແຕ່ວ່າມັນກໍຕ້ອງລໍພະ ຕ້ອງລໍເພິ່ນເນາະ. ແມ່ນ ເພາະວ່າເລື່ອງນີ້ເພິ່ນເດ້ ມາພາທຳຈັ່ງແລ້ວໄດ໋. ແມ່ນໆ ເຮົາຊິເຮັດແຕ່ປະຊາຊົນບ້ານເຮົາກໍບໍ່ເປັນ ພີ່ນ້ອງເອີຍ ບໍ່ໄດ້ ເນາະ. ອັນນີ້ວຽກເພິ່ນກໍຕ້ອງເປັນຍາພໍ່ຫຼວງ ອັນນີ້ແຫຼະເນາະ ຫຼວງພີ່ຫຼວງພໍ່ ມາເຮັດພິທີໃຫ້ ພີ່ນ້ອງເອີຍ. ແລ້ວ ຄືວ່າສັງຄະທານ ສັງຄະທານແລ້ວກໍ 3 ປີກັບ 3 ເດືອນ ກໍຊິໄດ້ແຈກເຂົ້າ ເຮັດບຸນແຈກເຂົ້ານຳເພິ່ນເນາະ. ແມ່ນ ຕາມເພິ່ນ ບາງຄົນເພິ່ນກໍບໍ່ຖື ເພິ່ນກໍ ບໍ່ຖືກໍເຮັດ ແຈກເຂົ້າເລີຍ ແຈກເຂົ້າເລີຍເນາະ. ແຕ່ວ່າເຮົາ ຄັນຜູ້ບໍ່ຖືເນາະ ບ່າວດາວ ເຮົາກໍຖືເອົານີ້ແຫຼະ. ແມ່ນແຫຼະ ແນວໃດຜູ້ເຖົ້າບູຮານເພິ່ນພາເຮັດ ພີ່ນ້ອງເອີຍ ເຮົາກໍບໍ່ຢາກລຶບຢາກຖ້ວມເນາະ ບ່າວດາວເນາະ. ລື່ນຄວາມເພິ່ນ ແມ່ນ ຄືວ່າເອົາແຫຼະ ມັນກໍບໍ່ຢາກງາມເນາະ. ກໍເອົາສ່ຳ ເອີ ເອົາ ເພິ່ນພາເຮັດ ພາ ແມ່ນ ເອົາຕາມຮີດຕາມຄອງຫຼວງພໍ່ບ້ານເຮົານີ້ແຫຼະ ພີ່ນ້ອງເອີຍ ສາສະໜາເຮົາເພິ່ນພາເຮັດ ເຮົາຊິເລັ່ງລັດຕັດຕອນມັນກໍບໍ່ໄດ້ ມັນບໍ່ແມ່ນແນວໃດ. ງ່າຍໆ ໃຫ້ມັນແລ້ວໂລດບາດດຽວນະ ມັນກໍໄດ້ ແຕ່ວ່າມັນກໍບໍ່ຄືເພິ່ນພາ ແມ່ນ ເຮັດເນາະ. ແມ່ນໆ ແມ່ນ ເຮົາກໍຕ້ອງເອົາ ວ່າບໍ່ຖືກໍຖືເດ້ ພີ່ນ້ອງເອີຍ ຄຳໂບລານກໍເຮົາແນວບໍ່ລື່ນ ເຮົາກໍບໍ່ເປັນຕາລື່ນກໍບໍ່ລື່ນເດ້. ແມ່ນແຫຼະ ມາຮອດມືດເນາະ ມື້ນັ້ນເນາະ ມືດປະມານທຸ່ມກວ່າ. ປາດໂທ້ ໃຜລົງໄປລັດ? ອອກໄປລັດນະ. ໂດຍ ຜົວນ້ອງລິ ຜົວນ້ອງລິ ຢູ່ປາກທາງໜອງນົກຂຽນ. ເອີ ມາທາງພຸ້ນເລີຍບໍ່? ເຮົາຈຳບັດມາເດ້. ໂອ້ ໂດຍ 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 ຂາໄປກໍໄປບັດບໍ່? ແມ່ນ ໄປບັດ. ເອີ ກໍຊິແມ່ນຫັ້ນແຫຼະ ຄັນແນວນະ ໄປບັດມາບັດ. ພາສປອດ. ມາຮອດດ່ານກໍມືດແລ້ວເນາະ. ຍັງບໍ່ມືດບໍ່? 3 ໂມງປາຍ ເຂົາເຈົ້າບໍ່ທັນໄດ້ປິດ. ມາຊ້າອັນລົດອັນນີ້ນະ ລົດສອງແຖວນີ້. ມາຊ້າລົດສອງແຖວນີ້ ເພື່ອເພິ່ນຊິອອກແຕ່ສະຫວັນໄດ້ ເພື່ອຊິເລາະໄປເລາະມາເກັບ ເກັບຂອງ ນີ້ຈົນມືດ ເພື່ອຊິອອກສະຫວັນໄດ້ຫັ້ນເນາະ ເປັນຊົ່ວໂມງ ເຫຼືອຄັນສຸດທ້າຍອີກເດ້ ເກືອບບໍ່ທັນ. ມາກໍພໍດີຂຶ້ນລົດອີ່ຫຍັງມາກໍຈົນມືດ ຈົນບໍ່ເຫັນຮຸ່ງ ມາຮອດໜອງນົກຂຽນ. ເດີນທາງມາແຕ່ພຸ້ນກໍຂຶ້ນລົດ 8 ໂມງເຊົ້າ. ອອກແຕ່ບ່ອນນັ້ນບໍ່? ບໍ່ໄດ້ພັກເລີຍເດ້ ຂີ່ລົດຕະຫຼອດ ຍາວຢ່າງດຽວ ບໍ່ມີພັກ. ຕອນນັ້ນ 3 ໂມງຈົນຮອດເນາະ 8 9 10 11 12 1 2 3 8 ຊົ່ວໂມງ. ນັ່ງ ມັນກໍບໍ່ໄດ້ໃກ້ເນາະ ມັນບໍ່ໄດ້ໃກ້ ບໍ່ແມ່ນ 300-400 ໂລພຸ້ນ. ບໍ່ໝົດ ນອນ ນອນຢູ່ແລ້ວຈົນສຸດທາງ ຮອດກັນຍະໂສທອນ ຝົນຕົກແຮງ ບາດນີ້ລົດກໍແລ່ນໄວບໍ່ໄດ້ ຝົນຕົກແຮງ. ເອີ ບໍ່ເຫັນທາງເລີຍເນາະ ໄປ ຕະບິດກ່ອນຊິເຂົ້າຍະໂສທອນ ເຂົາພັດແປງທາງ ລົດຕິດອີກ. ພໍວິດແປງທາງແລ້ວ ຝົນຕົກ ບາດນີ້ກໍເລີຍຄ່ອຍໄປ. ຕົກຄາວໜຶ່ງກໍພໍໄດ້ຍາວໄດ້ ເຂົາກໍແລ່ນ 100 ປາຍພຸ້ນແຫຼະ ລົດກໍມັນທາງດີ. ນັ່ງຢູ່ໃນລົດບໍ່? ຢູ່ໃນ ຂາໄປຄືເຫັນຊຸມເຈົ້ານັ່ງຢູ່ນອກ. ບໍ່ໄດ້ຢູ່ ຢູ່ໃນ. ຮະ? ຢູ່ນອກນະ ຄືລົດເຂົາເຂົ້າມາເອົາ ມັນຊິຮອດແລ້ວນະ. ອໍ ລົດໃນຟາມເຂົາຫັ້ນແຫຼະ ເຂົາ ເຂົາເຈົ້າອອກມາລັດຊຸມເຈົ້າ. ໂອ້ ຈ້າງ ຈ້າງລົດລົງນະກໍ 6500 ສອງຄົນ. ບໍ່ຊິເລັ່ງນີ້ມັນທັນ ບໍ່ທັນ. ແຮງກໍໄກ ຄືວ່າແລ່ນ 120 ເຂົາແລ່ນນັ້ນກໍໄດ້. ຍັງບໍ່ຮອດຈັກເທື່ອ. ເອົາຍັງ ເອົາຍັງ. ເອີ ໄກ ຍອມຮັບວ່າໄກອີ່ຫຼີ. ແລ້ວຫຼົງທາງອີກຊະບໍ່? ປົກກະຕິມັນກໍເນາະ ໂທຫາເຂົາແຫຼະ ເຂົາກໍບໍ່ຮູ້ຈັກເນາະ ມັນເປັນບ້ານນອກ ໃຫ້ເພິ່ນຊິອອກ ເຂົາຮອດໃນເມືອງ ອອກໄປບ້ານນອກອີກ ແຕ່ນີ້ຫາໜອງນົກຂຽນພຸ້ນ. ໂອ້ ບ້ານເຂົາ ເອີ ມັນບໍ່ໄດ້ແມ່ນຢູ່ໃຈເມືອງ. ແມ່ນ ແຍກກັນແຍກນີ້ໄປ ແບບວ່າລ້ຽວຜິດຂ້າງ ຜິດຊອຍ. ເອີ ວ່າລ້ຽວຊ້າຍລ້ຽວຂວາວ່າຊັ້ນ. ໂອ້ຍ ສັດໄປແນວນັ້ນບໍ່ແມ່ນ ກັບມາຮອດ ໄປຮອດກໍ 5 ໂມງແລ້ວ ບໍ່ທັນ. ເອີ ໄດ້ພັກ ອັນໜຶ່ງຄື ແບບບໍ່ທັນນີ້ ບໍ່ທັນອັນ ເຮາະເວລາອັນເຂົາເຈົ້າອັນໂຮງບານບໍ່? ການ ໂອ້ 4 ໂມງເຂົາປິດແລ້ວ. ແລ້ວກໍຄືເຮົາໄປນີ້ ຍັງບໍ່ທັນເຫັນເນາະ ໄປຮອດນະ. ຄືນ. ລໍມື້ໃໝ່ແມ່ນບໍ່ບັດນີ້? ມື້ໃໝ່ກໍເພື່ອຊິນັ້ນແຫຼະ ຕ້ອງໄປແລ່ນໄປລົງບັນທຶກປະຈຳວັນ. ໂອ້ ໄປແປພາສະປອດ ໃຫ້ເປັນພາສາໄທ. ເພື່ອຊິໄດ້ໄປຮັບ ກໍໄປເຊັນຮັບ ລໍອີກ ເຄື່ອງອອກໄດ້ກໍປະມານເກືອບຈັກໂມງແຫຼະ ກໍເກືອບ 2 ໂມງບໍ່ ຫຼື 2 ໂມງຈັ່ງໄດ້ອອກໄປຮອດວັດ. ຈັ່ງໄດ້ເອົາສົບເພິ່ນອອກຮອດວັດນະ. ໂອ້ ກໍໄດ້ໄປນອນເຝົ້າໜຶ່ງຄືນ ກໍບໍ່ງ່າຍເນາະ ທີ່ຖ້ຳໜຶ່ງຄືນ. ກໍບໍ່ງ່າຍ ກໍ ໂອ້ຍ ມັນບໍ່ຄືບ້ານເຮົາ ຍັງວ່າບ້ານເຮົາຍັງວ່າແຊວແຊວຍາດພີ່ນ້ອງເນາະ. ແມ່ນແຫຼະ ອັນນ່າ ໄປຢູ່ບ້ານເພິ່ນເມືອງທ່ານພີ່ນ້ອງເອີຍ ໄຄແນ່ ແຕ່ວ່າເອື້ອຍນ້ອງກໍຢູ່ໃກ້ແນ່ບໍ່ ບ່າວດາວ? ເພິ່ນເຮັດງານຢູ່ນຳໃຜເກາະ? ເຂົາເອື້ອຍພິນ ຄົນນາໂມງນີ້? ແມ່ນ ຄົນນາໂມງນັ້ນແຫຼະ. ກໍລາວແຫຼະ ຈະວ່າແລ່ນຊ່ອຍວິ່ງເຕັ້ນ ມາຮອດ ຈັ່ງວ່າວິດຜ່ານມາ ລາວກໍ ໂອ້ຍ ເຕັມທີ່ອີ່ຫຼີ ລາວກໍເຮັດຈົນວ່າສຸດຄວາມສາມາດລາວກໍນະ. ທຸກຢ່າງນະ. ບ່າວລອງນີ້ກໍຢູ່ໃກ້ບໍ່ ບ່າວລອງ? ຄືກັນ ຢູ່ແຫ່ງອັນນີ້ກໍຢູ່ໃກ້ວັດ ປະມານ 3 ກິໂລ. ໂອ້ ມາ ເພິ່ນກໍມາ. ເພິ່ນຢູ່ໃກ້ບ່ອນອັນເຜົາເລີຍເນາະ. ຢູ່ໃກ້ວັດ ໃກ້ວັດເລີຍນະ ຫຼາຍຄົນ. ຄົນລາວເຮົາກໍໄປຢູ່ພຸ້ນ ແບບວ່າລ້ຽງງົວເນາະ ຫຼາຍ ເປັນ ແມ່ນແຫຼະ ຍາດພີ່ນ້ອງກໍຕິດຕໍ່ກັນໄປ ມັນກໍຫຼາຍບາດ. ບາງຄົນເຂົາເຈົ້າໄປຢູ່ພຸ້ນ ມີຊື້ລົດຂີ່ເສີຍ ຢູ່ພຸ້ນນະໄດ໋. ເປັນຄອບຄົວໃຫຍ່ເລີຍ ເຂົາເຈົ້າມີເອກະສານອີ່ຫຍັງຄົບເບິດເດ້ ເຂົາເຈົ້າກໍເຮັດງານແບບຖືກຕ້ອງ. ລົດມໍໄຊນີ້ບໍ່ ຫຼືລົດໃຫຍ່ເຂົາເຈົ້າ? ໃຫຍ່ແຫຼະ ມາ ອອກລົດນັ້ນໃດ໋. ເອົາລົດໃຫຍ່ຂີ່. ໂອ້ ໂຕເນາະ ຄືເວົ້າແຫຼະ ຄຸມື້ນີ້ເຂດທີ່ປອດໄພອີ່ຫຼີກໍເຂດບ້ານນອກເຮົາແຫຼະ. ແມ່ນແຫຼະ ເພາະວ່າຊ່ວງນີ້ຕຶກຖະຫຼົ່ມເນາະ. ແມ່ນ ຂ່າວກໍ ໂອ້ຍ ພີ່ນ້ອງເອີຍ ກໍເປັນຕາຢ້ານເນາະ ເປັນຕາຢ້ານອີ່ຫຼີ ຈັກມັນຊິເປັນແນວໃດອະນາຄົດທາງໜ້າ ຈັກຊິແນວໃດ ຄືວ່ານີ້ແຫຼະ. ດຽວບ້ານເຮົາກໍຍັງວ່າຢູ່ ມັນກໍບໍ່ມີຕຶກມີຫຍັງເນາະ. ເປັນຕາຢ້ານ ເຮັດຕອນເພນເນາະ ເອົາເພິ່ນສັງຄະທານກັນເນາະ ສັງຄະທານພ້ອມເພນພີ່ນ້ອງເອີຍ ວັນທີ 4 4 ຕອນເພນ ຕອນເພນ ແລ້ວກະແນວຢູ່ແນວກິນເດ້ ບ່າວດາວເອົາ ບ່າວດາວວາງແຜນໄວ້ແລ້ວບໍ່? ເຖົ້າແມ່ວ່າຢາກເອົາງົວໂຕໜຶ່ງ. ແລ້ວກະໄດ້ເອົາເຂົ້າຫໍອີກໂຕໜຶ່ງ. ເປັນສອງເລີຍເນາະ ໂຕ ເຮົາຕ້ອງແປງດິນບ້ານເນາະ. ແມ່ນ ວ່າຊັ້ນຊະ ເອົາລູກເຂົ້າບ້ານກໍຕ້ອງແປງດິນບ້ານ. ໄປຕາມອັນນັ້ນເພິ່ນນັ້ນ ຕາມຮີດຄອງເພິ່ນເນາະ ເພິ່ນເຮັດມາແຕ່ໃດແລ້ວເນາະ. ແມ່ນໆໆ ແຕ່ແນວນີ້ ຕ້ອງປົວແປງ ບ້ານເຮົາເພິ່ນຖືແນວນີ້ເດ້ພີ່ນ້ອງເນາະ. ຖືແຫຼະ ເພິ່ນກໍຊິລົບຊິລຶບກໍບໍ່ໄດ້ພີ່ນ້ອງເອີຍ ເພິ່ນຖືມາແຕ່ໃສລະ. ທ້ອງບໍ່ມີພໍ່ນີ້ກໍຕ້ອງແປງດິນ. ແມ່ນ ມານທາງເຂົາເຈົ້າເອີ້ນເນາະ ມານທາງ ແປງ ກໍຕ້ອງແປງພີ່ນ້ອງເອີຍ. ຄືເອົາດູກເຂົ້າບ້ານ ຄືວ່າເສຍຊີວິດທາງອື່ນແລ້ວເອົາເຂົ້າມາບ້ານກໍແປງ ຫຼືວ່າເອົາສົບເຂົ້າມາບ້ານນີ້ກໍແປງນີ້ ເສຍທາງອື່ນກໍນັ້ນນະ. ແມ່ນນັ້ນແຫຼະ ຕາມຮີດເພິ່ນ ຕາມຮີດຄອງເພິ່ນພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ເອົາໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ຈະໄດ້ກໍຂອບຄຸນຫຼາຍໆເດີຄັບເດີ ຄຸນພີ່ພີ່ນ້ອງເນາະ ທາງຮ້ອຍເອັດ ຝາກມາທຳບຸນນຳພໍ່ບ່າວດາວ ແລ້ວກໍໃຫ້ຢູ່ດີມີແຮງ ລ່ຳລວຍ ລ່ຳລວຍ ການງານການເງິນໃຫ້ຈະເລີນຮຸ່ງເຮືອງເມືອໜ້າພີ່ນ້ອງເນາະ. ສາທຸ ສາທຸ ພໍ້ກັນຄລິບໜ້າພີ່ນ້ອງເອີຍ ສະບາຍດີ.